ພໍ່ມັນຈະມາກໍດີແລ້ວ. ອ່ະ ແມ່ນຫຍັງວະແມ່ມັນ? ຂ້ອຍຊິໄປຮ້ານເຈ້ເໝຍ. ເອົ້າ ຮ້ອຍວັນພັນມື້ບໍ່ເຫັນເຈົ້າໄປຮ້ານເຈ້ເໝຍຈັກເທື່ອ. ຂ້ອຍຊິໄປເຮັດສວຍເຮັດງາມ. ລູກເຮົາຊິໄປຕ່າງປະເທດ ຢ່າງຂີ້ລ້າຍກໍໄດ້ຖ່າຍຮູບແລ້ວບໍ່? ຝາກຮູບໄປກັບລູກເຮົາ. ອ້າວ ແມ່ຄືບໍ່ໄປກັບລູກເລີຍຊັ້ນນະ? ໂອ້ ໄປໄດ້ກໍດີຕົວະ ແຮງຢາກໄປນຳ. ດຽວນີ້ແຮງຍັງມີວຽກຫຼາຍອັນຫຼາຍແນວ ຍັງເຄຍບໍ່ແລ້ວຢູ່ນີ້. ຂ້ອຍໄດ້ຍິນວ່າປະເທດຝຣັ່ງນະ ບ່ອນທ່ອງທ່ຽວນະມີແຕ່ບ່ອນງາມໆ ຂ້ອຍລະຢາກໄປທ່ຽວ. ປະເທດລາວເຮົາກໍແຫຼ່ງທ່ອງທ່ຽວຍັງເປັນທຳມະຊາດແບບດິບໆ ເຫັນບໍ່? ພວກຢູໂຣບເພິ່ນມາທ່ຽວປະເທດລາວແທ້ວ່າ. ກໍແມ່ນຢູ່ ເຈົ້າເວົ້າກໍຖືກ ອັນແຫຼ່ງທ່ອງທ່ຽວບ້ານເຮົາຫັ້ນນະ ແຕ່ວ່າສ່ວນຫຼາຍກໍໄປເກືອບໝົດລະ. ກໍແມ່ນເດ້ເນາະ. ພໍ່ມັນ. ຈັ່ງໃດ? ໄລຍະນີ້ຂ້ອຍເຫັນເຈົ້າຫັ້ນນະ ມີການປ່ຽນແປງດີຂຶ້ນ ຄຳຮູ້ຂຶ້ນ. ແມ່ຄິດວ່າຕໍ່ໄປນີ້ນະ ແມ່ຊິເຊົາບີບຫູເຈົ້າ ກໍຊິບໍ່ຮ້າຍເຈົ້າອີກ. ສາທິດ. ໂອ້ຍ ແມ່ຊິບໍ່ບີບຫູ ແລ້ວກໍແມ່ຊິບໍ່ຮ້າຍພໍ່ອີກ ຊິບໍ່ຮ້າຍບໍ່ດ່າ. ໂອ້ຍ ເມຍຂ້ອຍນີ້ໄປກິນຫຍັງມານໍ ເຮີ ມາໃຈດີແທ້ ຊິຊື້ມາສະສົມໄວ້ເຕັມຕູ້ເຢັນກ່ອນ. ເຈົ້າກໍຫາວ່າເວົ້າ ຄວາມຈິງຫັ້ນນະ ເມຍເຈົ້າຫັ້ນນະ ເປັນຄົນໃຈດີຊິຕາຍ. ພຽງແຕ່ວ່າຍັງບໍ່ໄດ້ເອົາມາອອກມາໃຊ້ຊື່ໆ. ເຈົ້າກໍຮູ້ ໃຜຊິໃຈດີເທົ່າແມ່ຄຳແກ້ວ. ເອົາລົມຍາວກັບເຈົ້າດົນແລ້ວ ຈັ່ງໃດຊິບໍ່ທັນລູກ. ຂ້ອຍຊິໄປເຮັດຜົມຢູ່ຮ້ານເຈ້ເໝີຍກ່ອນເດີ. ເຈົ້າເຝົ້າຮ້ານຖ້າຂ້ອຍ. ເອົາ ໄປໆ ພໍ່ຊິເຝົ້າຮ້ານຖ້າ. ເມຍບໍ່ຢູ່ນີ້ ບໍ່ມີລູກຄ້າໃດສາວໆມາເລີຍເນາະ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ເດີ ແຊນດີ ສິ່ງຂອງທີ່ຈຳເປັນ ເຮົາແພັກໃສ່ກະເປົາໄວ້ໃຫ້ລະ ແລະກະເປັນປາດົງປາແດກ ອາຫານບ້ານເຮົານະ ເຮົາກະເອົາໃສ່ໃນກະເປົາໄວ້ນຳ ເພື່ອມື້ໜຶ່ງໂຕຢູ່ຕ່າງປະເທດດົນ ແລະໂຕຄິດຢາກອາຫານບ້ານເຮົາ ໂຕຈຶ່ງໄດ້ເຮັດກິນ. ຂອບໃຈເອື້ອຍ. ຮີບໄປແລ້ວກະຮີບມາເດ້ ຄິດຮອດ. ເອີ ແຕ່ບາງເທື່ອເຮົາກະອາດຈະໄດ້ຢູ່ພຸ້ນເລີຍເດ້. ບາງທີຊອກວຽກໄດ້ຢູ່ພຸ້ນແລ້ວກະຄືຊິບໍ່ໄດ້ກັບມາແລ້ວ. ນັ້ນແຫຼະ ເຮັດເວົ້າຢອກເຮົາອີກ ເອີຍ ຢ່າເວົ້າຈັ່ງຊັ້ນແມ້. ເຮົາຢູ່ຄົນດຽວ ເຮົາກໍເຫງົາເດ້. ເພາະແຕ່ລະມື້ແຕ່ລະວັນ ເຮົາກໍບໍ່ໄດ້ມີໃຜ ກໍມີແຕ່ໂຕນີ້ລະ ທີ່ໄປໃສມາໃສນຳ ໄປຫຼິ້ນ ໄປທ່ຽວ ໄປຫາເລາະກວນຜູ້ແຊ ເລາະກວນຜູ້ສາວ. ແຕ່ວ່າຄັນໂຕຊິໄປຢູ່ພຸ້ນແທ້ ຫຼືວ່າໄດ້ວຽກແທ້ໆກະ ແຕ່ກໍຢ່າລືມໄດ໋ ຄັນໄດ້ເງິນຫຼາຍໆ ຊື້ປີ້ຍົນໃຫ້ເຮົາແດ່ ເຮົາຊິໄປຢຽບ. ວ່າແລ້ວ ມັນກໍຕ້ອງເບິ່ງພຶດຕິກຳກ່ອນ. ຄັນເບິ່ງເຮືອນດີບໍ່ ແລ້ວກໍບໍ່ເອົາຜູ້ແຊຜູ້ສາວມາມົ້ວຊົ່ວ ອາດຈະຊື້ໃຫ້ໄດ້. ໂອ້ຍ ເຮົາເຊົາແລ້ວ ເຮົາບໍ່ເປັນຄົນແບບຊັ້ນແລ້ວ. ດຽວນີ້ເຮົາຮັກດຽວໃຈດຽວ ມີແຕ່ດາດາຄົນດຽວ ບໍ່ຫຍຸ້ງກ່ຽວກັບສາວອື່ນໃດ ຄັນບໍ່ມີໂອກາດ. ວ່າຕິ. ແລ້ວກ່ອນໂຕຊິໄປ ໂຕຊິບໍ່ໄປຄອບນິວເຄຍກ່ອນຫວາ? ໂອ້ຍ ກໍຈາກກັນດ້ວຍດີແລ້ວເດ້. ນິວເຄຍກໍມີເສັ້ນທາງຂອງນິວເຄຍ ເຮົາກໍມີທາງຂອງເຮົາເອງ. ເຖິງວ່າມັນຊິຮ່ວມທາງກັນບໍ່ໄດ້ ກໍບໍ່ເປັນຫຍັງ ທາງໃຜທາງມັນ. ແຕ່ເຮົາກໍຢາກໃຫ້ໂຕໄປໄດ໋ເດ້ ເວລາກໍຍັງພໍມີຢູ່. ໄປຫານິວເຄຍແດ່ກໍດີ ຢູ່ຮ້ານມິນິມາດຫັ້ນນະ. ບາງເທື່ອນິວເຄຍອາດຈະຖ້າໂຕຢູ່ໄດ໋. ຢ່າງໜ້ອຍກະໄປຄອບໃຫ້ນິວເຄຍຮູ້ ເປັນຄັ້ງສຸດທ້າຍນະ. ຈັດເຄື່ອງຈັດຂອງໄວ້. ອ້າຍ ຢ່າສະຜົມເຄຍ ລົມກ່ອນ. ໂອ້ຍ ຫອມ ຂາຍດີເດ້ນີ້ນະ ເຕີບເລີຍ. ໂອ້ ເລືອກໄດ້ເລີຍເດີ້ນ້ອງສາວ ຢາກໄດ້ຕົວໃດນະ? ສົນໃຈຕົວໃດບໍ່? ມີຄຣີມທາຜິວ ຄຣີມອາບນ້ຳ ຢາສະຜົມ ຢາສະຜົມ ທຸກຢ່າງຄົບຖ້ວນສົມບູນແບບ ພຽງແຕ່ມານິວເຄຍມິນິມາດ. ອາຮະ ເລືອກເລີຍ ໂຕນີ້ນະ ໄອສ໌ຄູລເມັນທອລ ຢາສະຜົມໂຕນີ້ນະ ເຄລຍໂຕນີ້ ຄັກນີ້ ບຳລຸງເສັ້ນຜົມ ບຳລຸງໜັງຫົວ ບໍ່ມີຄອດແຄຈັກໜ້ອຍ ເອົາໄປໂລດ ຫຼືຈະຊື້ໄປໃຫ້ແຟນກໍໄດ້ນີ້ນະ ນີ້ໆ ຄູລສະປອດເມັນທອລ ຄືການດີເບິດທຸກຢ່າງຂອງເຄລຍນະ. ເອົາເລີຍບໍ່? ຄຣີມທາຜິວນຳບໍ່? ພໍແລ້ວບໍ່? ເອົາຫຍັງອີກບໍ່? ເອົາ ໂອເຄ ພໍລະ ມາຈ່າຍເງິນຢູ່ພີ້ກໍໄດ້. ເອີ ໃຊ່ເບິ່ງ ສອງອັນນີ້ ດຽວເອື້ອຍໄລ່ໃຫ້ 35,000 ລາຄາຄົນກັນເອງເບົາໆ. ນ້ອງສະດວກຈ່າຍຜ່ານ BCL One Pay ບໍ່? ໂດຍ ສະດວກ. ແນວນັ້ນ ເພາະວ່າດຽວນີ້ງ່າຍໆ ສະດວກສະບາຍ. ສະແກນເລີຍ ແລ້ວກໍກົດເງິນ ແລ້ວສົ່ງເຂົ້າມາໂລດ. 35,000 ຢ່າລືມເດີນ້ອງເດີ ຊອກຖົງໃສ່ໃຫ້ກ່ອນ. ໂອ້ ມາໄວເວີຍ ເຂົ້າລຽບຮ້ອຍລະ. ເອີຍ ຖົງເບິດຊ້ຳ ບໍ່ເປັນຫຍັງ ຈັບເອົາໄປກໍໄດ້ເບົາໆ ງ່າຍໆ. ຂອບໃຈ ໂອກາດໜ້າເຊີນໃໝ່ ແລ້ວມາໃຊ້ BCL One Pay. ເອີຍ ບໍ່ມີລູກຄ້າຜູ້ຊາຍເລີຍມື້ນີ້ນະ. ຢ່າມັນເຖາະ ເປັນຫຍັງ ເຮົາກໍມີແຟນລະ. ຮຽບຮ້ອຍ ຈັດຮ້ານຕໍ່. ໂທ້ ໂຫ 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 ກະເປົາໃຫຍ່ເນາະ. ນັ່ງ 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 ນັ່ງ. ສ່ຳນີ້ຍັງໜ້ອຍເດ້ນີ້. ຈັດເຄື່ອງແລ້ວເບິດລະຫວາ? ໂອ້ຍ ນິວເຄຍກໍຊິໄປແລ້ວ ໄປຕັ້ງວ່າເມືອງຝາຫຼັ່ງພຸ້ນນະ. ໄປເມືອງຝາຫຼັ່ງ ເມືອງແຫ່ງຫົວນ້ຳຫອມ. ພໍດີເລີຍນິວເຄຍ ຖ້ານິວເຄຍໄປຮອດນະ ນິວເຄຍຕ້ອງຝາກນ້ຳຫອມໃຫ້ດ້າຫຼາຍໆເດີ. ເອົາມາແບບທຸກກິ່ນ ທຸກຢ່າງເລີຍທີ່ແບບ ທີ່ມັນພໍປູລາຢູ່ຫັ້ນນະ ທີ່ພວກຜູ້ຍິງເຂົາເຈົ້າມັກໃຊ້ຫຼາຍນະ. ເພາະວ່າດາດ້າຊິເອົາມາສີດຕາມຕົນໂຕໃຫ້ກິ່ນຫອມໆ ເວລາເຕື່ອຍມາໃກ້ແລ້ວ ເຕື່ອຍແລ້ວຈະໄດ້ຫຼົງສະເໜ່ດາດ້າ ແລ້ວກໍຊິໄປໃສບໍ່ໄດ້ ໂງ່ຫົວບໍ່ຂຶ້ນເດີ. ຊິເອົາຈັກອັນ? ອັນເລີຍ. ແລ້ວຄ່ອຍວ່າກັນ. ດາດ້າ ຄັນຊິໃຫ້ຜູ້ຊາຍຕິດປານໃດຫັ້ນນະ ເຄຍວ່ານ້ຳຫອມເອົາບໍ່ຢູ່ດອກ. ຕ້ອງນ້ຳມັນພາຍ. ນ້ຳມັນພາຍຂອງເຈ້ແມວດີບໍ່? ແລ້ວກໍນ້ຳມົນພ້ອມ. ເຈ້ແມວອີກລະ. ໂອ້ ຄັນວ່າເວົ້າເຖິງເຈ້ແມວໂພງນີ້ ດາດ້າກໍຄິດຮອດລາວຢູ່ເດ້. ຄິດຮອດຄຳທຳນາຍຂອງລາວຫັ້ນນະ ເພາະລາວບອກວ່າດາດ້າກັບເຕື່ອຍຫັ້ນນະ ຊິໄດ້ເປັນຄູ່ກັນ ຊິໄດ້ຄອງຄູ່ກັນ. ແລ້ວ ຕອນນີ້ກໍສົມຫວັງແລ້ວ Happy Ending ແລ້ວ. ແລ້ວກໍລາວກໍທຳນາຍໃຫ້ຄູ່ຂອງນິວເຄຍອີກໄດ໋ ນິວເຄຍກັບແຊນດີ້ຈະໄດ້ຢູ່ນຳກັນ ຈະໄດ້ເປັນເນື້ອຄູ່ກັນ. ໂອ້ຍ ເພາະວ່າເຮັດບຸນນຳກັນມາແຕ່ຊາດປາງກ່ອນ. ດາດາ ເຫັນປານນີ້ແລ້ວ ດາດາຍັງຊິເວົ້າອີກຫວາ? ເອີນາ ອີ່ຫຍັງມັນກໍປ່ຽນແປງໄດ້ ພຽງແຕ່ສອງຄົນນະເຂົ້າໃຈກັນ ແລ້ວກໍລົມກັນ. ມັນຫາກໄດ້ຢູ່ດອກ ອີກບໍ່ດົນກໍສົມຫວັງ ເຊື່ອໂລດນາ. ນີ້ຖ້າສົມຫວັງກໍໄດ້ ດາດາບອກເລີຍວ່າທຸກຄົນນີ້ຊິພາກັນດີໃຈ ໂອ້ຍ ຮ້ອງລຳທຳເພງອະລະ. ດາດາ ເລື່ອງເຄຍກັບແສນດີນະ ມັນບໍ່ເຄີຍເກີດຂຶ້ນ ແລ້ວເລື່ອງອັນໃດທີ່ມັນຜ່ານມາແລ້ວກໍໃຫ້ມັນຜ່ານໄປ. ໂອ້ ແລ້ວເວົ້າແບບຊີ້ນີ້ ນິວເຄຍຍັງໃຫ້ໂອກາດລາວຢູ່ບໍ່? ຫື? ເຄຍໃຫ້ໂອກາດ ແຕ່ເຄຍໃຫ້ໂອກາດຕົວເອງ ໃຫ້ໂອກາດຕົວເອງໄດ້ໄປເຈີສິ່ງໃໝ່ໆ ສິ່ງທີ່ດີກວ່າເກົ່າ ໄດ້ໄປເປີດຫູເປີດຕາ ໄດ້ເຫັນໂລກກວ້າງຂຶ້ນ. ໂອ້ ນິວເຄຍນະ ເວົ້າແບບຊີ້ນະ ພໍປານຊິໄປເລີຍ ແລ້ວຊິບໍ່ກັບມາເລີຍນີ້ແຫຼະ. ກັບມາຕົວະ ບ້ານເຄຍຢູ່ນີ້ ເປັນຫຍັງເຄຍຊິບໍ່ກັບ? ບ້ານນິວເຄຍຢູ່ນີ້ ແລ້ວຫົວໃຈນິວເຄຍເດຢູ່ໃສ? ໄປຢູ່ນຳໃຜ? ລອຍໄປຮອດໃສ? ດາດາ ໂອ້ຍ ດາດາກໍຫຍອກຫຼິ້ນໄປຊັ້ນແຫຼະ ກໍເຫັນຊີຣຽສ ຊີຣຽສ. ເຮີ້ຍ ດຽວມາເວົ້າເລື່ອງນິວເຄຍດີກວ່າ. ດາວ ບໍ່ຕ້ອງເປັນຫ່ວງດອກ ນິວເຄຍນະ ໄປຢູ່ໃສແຈໃດນະ ກໍມີຄົນຮັກຄົນແພງຢູ່ແລ້ວ. ບໍ່ທໍ່ດາດາດອກ. Of course ເລື່ອງນັ້ນນະ. ດາດາເປັນຄົນໜ້າຮັກ ເວົ້າຫວານຂານມ່ວນ. ແມ່ນ. ສົມແລ້ວເຕືອຍຕິດ. ມັກຫຼາຍຄຳນີ້ນະ ມັນແນ່ນອນ. ໃຈຄົນນະມັນຊິແຂງສ່ຳໃດ ຖືກຢອດໄປທຸກມື້ນະກໍຕິດແລ້ວ. ໂສດແນ່ໆ. ໂອ້ຍ ພວກເຮົາກໍຄືກັນຫັ້ນແຫຼະ ເວລາໄປຢູ່ໃສກໍມີແຕ່ຄົນຮັກຄົນແພງ ແຮ່ງມີຄົນມາຮູ້ຈັກພວກເຮົາ ເຂົາເຈົ້າກໍແຮ່ງຮັກເຮົາຂຶ້ນໄປເລື້ອຍໆ ເລື້ອຍໆ ເລື້ອຍໆ. ຕົວເອງຫາເປີດໃຈແດ່. ອ້າວ ກ້ຽວມາອີກ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ຈາດີດາດີດາ ຈາດີດາດາຈາ ຈາດີດາດີດາ ຈາດີດາດາຈາ ຈາ. ໄປຫຼິ້ນມາບໍ່ໄດ້ຢູ່ຫຼາຍມື້ ບໍ່ເຫັນໜ້າດົນເນາະ. ໂລກມັນປ່ຽນໄປຈັ່ງໃດເນາະ ບໍ່ຢູ່ຫຼາຍ ປ່ຽນໄປຫຼາຍ ຜົວກໍປ່ຽນລະ. ໂອ້ຍ ຜົວກໍປ່ຽນ ອີນີ້ປ່ຽນຜົວຕະຫຼອດ ກູລະເມື່ອຍເດ້. ເອົ້າ ນຳມັນບໍ່ຢູ່ນຳກໍປ່ຽນຜົວໃໝ່ກໍບອກ. ປ່ຽນກັນເຫັນໜ້າເທື່ອລະ ວ່າແຕ່ເລື່ອງຜົວ. ເອົ້າ ຊິວ່າຈັ່ງໃດຊັ້ນນະ ມັກເດ້ຊັ້ນນະ ຂອງມັກ. ຈາດີດາດີດາ ຈາດີດາ. ເຈ້ ຫື? ໂອ້ຍ ນ້ອງບໍ່ຢູ່ຫຼາຍມື້ນີ້ນະ ມີແນວຊິເວົ້າສູ່ຟັງບໍ່? ໂອ້ຍ ມຶງເຫັນເຈ້ເປັນຄົນສອດຮູ້ສອດເຫັນເລື່ອງຂອງຊາວບ້ານຫວາ? ບໍ່ເລີຍ ບໍ່ເລີຍ ເຈົ້າພາເຮົາເປັນນະ ສອດຮູ້ສອດເຫັນ. ບໍ່ ບໍ່ໄດ້ເປັນ ແຕ່ລະມື້ນີ້ຢູ່ແຕ່ເຮືອນນີ້ແຫຼະ. ຮັບແຕ່ລູກຄ້າ ໃສ່ໆ ແມ່ນບໍ່? ໃສ່ໆ ເລື່ອງເຂົາເຈົ້າຢູ່ໃສ? ເອີ ເຈ້ ຫື? ເຮົາໄດ້ຍິນວ່າແຟນເກົ່າແສນດີມານຳຫວາ? ໄດ້ຍິນແວ່ວໆ. ຜູ້ຊື້ນ້ຳຫັ້ນຫວາ? ຕາຍປານນັ້ນວ່າບໍ່ມີແນວເວົ້າ ເບໂຊ. ເອີ ຊື້ນ້ຳຫັ້ນແຫຼະ ວ່ານ້ຳຫຍັງນີ້ແຫຼະ. ເວົ້າເລື່ອງອີນີ້ມາແລ້ວກູລະເຈັບໃຈ ເຈັບໃຈແທນນິວເຄຍ. ເວົ້າແປັບໜຶ່ງ. ເຈ້ຢາກໃຫ້ມຶງໄດ້ຢູ່ໃນເຫດການໃນມື້ນັ້ນເດ້. ຫັ້ນແຫຼະ ເຈ້ເຂົ້າໄປໃນເຮືອນແສນດີນະ ເຫັນມັນກອດກັບແສນດີນະ ກອດແບບ ໂອ້ຍ ຕາຍ ຄືຊິຫິວແຮງເນາະ. ລ້ວບໍ່ໄດ້ມີແຕ່ເຈ້ເຫັນໃດ ເຈ້ນະ ເຫັນໃຈນິວເຄຍທີ່ຕ້ອງໄດ້ໄປເຫັນພາບຈັ່ງຊັ້ນ. ຮູ້ບໍ່ ມັນວ່າຈັ່ງໃດ? ເວົ້າ ເວົ້າກັບອັນນິວເຄຍວ່າຊີ້ແຫຼະ ຂອບໃຈເພິ່ນຫຼາຍໆເດີ ທີ່ວ່າປະຕິເສດແສນດີ ເຮັດໃຫ້ແສນດີນະ ຕັດສິນໃຈໄດ້ງ່າຍຂຶ້ນ. ຊິພາແສນດີໄປຢູ່ຕ່າງປະເທດນຳອີກ. ເຈ້ເຫັນນະ ຮູ້ບໍ່ ຕອນນັ້ນນະ ເຈ້ນະຢາກໂດດຢັນໜ້າມັນເລີຍເດ້ຫັ້ນ. ຄວາມງາມມັນນີ້ຄືແບບເລັບມືຂອງນິວເຄຍ ຊ້ຳເຕ້ຍກະເຕ້ຍ ໜ້າກະລ່ອນໆຊະ ຕາຍ ປາກກະເຈີເຈີ ໜ້າຈັ່ງຊັ້ນຢູ່ຕ່າງປະເທດໄດ້ຈັ່ງໃດ? ເຮັດສົບກາເບີໂພຢູ່. ຕາຍ ຫຍຸ້ມເດ້ເນາະ ຫຍຸ້ມເວົ້າເດ້ເນາະ. ໂອ້ຍ ຊິເອົາໄປຕ່າງປະເທດຊິວ່າ. ໂອ້ ເລີດ ເຫັນແລ້ວກໍແບບ ແລ້ວຕົກລົງ ໃຈຮ້າຍ ຕົກລົງແສນດີໄປບໍ່ລະ? ກໍຕ້ອງໄດ້ໄປຫັ້ນແຫຼະ. ໄປ ໄປເອີຍ. ຕາຍ ຮູ້ບໍ່ເປັນຫຍັງຈັ່ງໄດ້ໄປ? ອີນ້ຳນະ ມັນ ມັນເຈັບທ້ອງ ມັນຖືພາ ຖືພາ. ໂອ້ ປ້າ ໃຜທັນໄປເຮັດມັນ. ແຕ່ເຈ້ບໍ່ເຊື່ອດອກວ່າລູກຢູ່ໃນທ້ອງມັນຫັ້ນນະ ເປັນລູກຂອງແສນດີ. ແມ່ນ ປົກກະຕິແສນດີນະຕ້ອງຊ່ວຍຕົວເອງ ບໍ່ຊັ້ນກໍບັກເຕື່ອຍແມ່ນບໍ່? ບັກເຕື່ອຍ. ແລ້ວນິໄສຂອງແສນດີກໍບໍ່ໄດ້ເປັນຈັ່ງຊັ້ນດອກ. ເຈ້ວ່າມັນຕ້ອງມະໂນໄປເອງ ເພື່ອຢາກໄດ້ແສນດີໄປຢູ່ນຳມັນ. ເຈ້ລະອີ່ຕົນນິວເຄຍແທ້ວ່າມື້ນັ້ນນະ ຢາກໃຫ້ຈຸງຈິງເຫັນໜ້ານິວເຄຍໃນມື້ນັ້ນ. ໜ້ານິວເຄຍນະ ທຳອິດຫັ້ນແບບໃຈຮ້າຍນະທີ່ເຫັນ ແຕ່ຕໍ່ມາລະເສົ້າເຂົ້າ ເສົ້າເຂົ້າ. ເຈ້ກໍເຮັດຫຍັງບໍ່ໄດ້. ເສຍດາຍເນາະ. ໂອ້ຍ ເຮັດປານງາມ. ສຸດທ້າຍນິວເຄຍກັບແສນດີກໍບໍ່ໄດ້ກັນຊ້ຳ ຈົບບໍ່ງາມ. ແສນດີກັບນິວເຄຍບໍ່ໄດ້ກັນ ຈົບບໍ່ງາມ. ມຶງເສຍໃຈ ມຶງບໍ່ຕ້ອງມານຽນ ມຶງຫັ້ນແຫຼະແຮ່ງດີໃຈນະ. ໂອ້ຍ ຊິເປັນທຸລະຫຍັງເຮົາ ອີໃດຊິໄດ້ຫາກກໍບໍ່ແມ່ນຂອງເຮົາ. ພວກເຮົາໄປຊອກຈຳໂບ້ນັ້ນລະ. ກິນລຽບມັນລະ ຊິໄປ ອຸ້ຍ ຮະ ອີນັ້ນໄດ້ລະບາດຕິ. ໂອ້ ໄດ້ເບິດສ່ຳນັ້ນ. ເລີດວ່າເລີດ ເລີດ ເຈັບເສັ້ນເດ້ເນາະ. ເອີ ໄດ້ຍິນຂ່າວອັນ ເຈົ້າກັບອາຄຳແກ້ວຫັ້ນນະ ຖືກກັນລະວ່າ. ເອີຍ ກໍບໍ່ໄດ້ຜິດກັນນະ. ສະວິງກິງຊິວ່າສາມຄົນ. ໂອ້ຍ ຈຸງຈິງ ຄິດຊົ່ວໆ. ຄວາມຈິງນະ ເຈ້ນະບໍ່ໄດ້ຊັງແບບລາວດອກ ອາຄຳແກ້ວຫັ້ນນະ. ທີ່ແບບເຈ້ຫຍອກແຮງໆ ຊັ້ນຍ້ອນວ່າເຈ້ຫັ້ນນະ ຄັນແຂ້ວ ຄັນແຂ້ວນຳລາວຫວງຜົວ. ມາຄິດໄດ້ຈັ່ງໃດວ່າເຈ້ກັບອັນອາແຄນຫັ້ນຊິມີຫຍັງກັນ ຫຼືວ່າຍັງມັກກັນຢູ່? ເຈ້ຕັດໃຈຕັ້ງແຕ່ຕອນທີ່ວ່າເຂົາເຈົ້າແຕ່ງດອງກັນພຸ້ນແລ້ວ. ເຈ້ຫັ້ນບໍ່ໄດ້ຄິດຫຍັງ. ແຕ່ວ່າລາວຫັ້ນນະ ຄິດວ່າເຈ້ຫັ້ນຊິເປັນຍາດ ແລ້ວກໍຫວງອອກໜ້າອອກຕາ. ເຈ້ກໍເລີຍເຮັດໃສ່ຊະ ເຮັດໃສ່ຊື່ໆ ພໍໄດ້ຫົວໃນແຕ່ລະມື້. ເອີ ກໍດີກັນ ເອີ ກໍໂອເຄແລ້ວແຫຼະ ດີກັນ. ອັນນີ້ແລ້ວໆນີ້ນະ. ເອີ ປິ່ນມາໃຫ້ເຈ້ ປິ່ນມາເບິ່ງ. ເອີ ແມ່ນ. ໂອ້ ເຮັດໃໝ່ວະນີ້ ງາມຢູ່ຫວາ. ງາມ ອັນ ຊົງໄກ່ຕີ. ຊົງນີ້ຈະເປັນຊົງໄກ່ຕີ. ແມ່ນ ໄດ້ຜົວໃໝ່. ແມ່ນ ໄດ້ໄກ່. ໂອ້ຍ ໄດ້ ໄກ່ ເອົາໄກ່ນະໄປ. ແຮງບັນດານໃຈ ຄົນໄດ້ເບິດລະເດ້ ເອົາໄກ່ ບາດນີ້ຊົງນີ້ເອົາໄກ່ ຊົງນີ້ກໍຈະເດີນແບບມື້ຄືນນີ້. ແຮງບັນດານໃຈ ໄກ່ເດີນແບບ ໄກ່ ເອີ ເອົາ ໄປເອົາລະໂອນຈ່າຍເອົາເດີ. ເອີ ດຽວຊິໂອນໃຫ້ດອກ. ຈ້າ BCL ວັນເດີ. ເອີ. ຈ້າ. ດິນນຳມັນເນາະ ໄດ້ຜົວໃໝ່ ເອົາແຕ່ຜົວ ລ້ານ. ເອີ ເຈ້ ຄັນເຈົ້າອັນຖືກກັນກັບອັນອາຄຳແກ້ວນັ້ນນະ ຄືບໍ່ເຫັນລາວມາຫາຈັກເທື່ອ? ເອົາ ກະຊິຄາເຝົ້າຮ້ານຕິບໍ ກະເຫັນຢູ່ວ່າຮ້ານລາວຫັ້ນແຂກບັກຫຼາຍໆ. ທີ່ເຈົ້າຍັງໄປເດ. ອ້າວ ແນວເຮົາມີລູກຄ້າມາເຝົ້າໃຫ້ ມາຍາມໃດຖິ້ມໄວ້ຕະຫຼອດ ແລ້ວກໍບໍ່ໄດ້ເງິນ. ໂອ້ຍ ດຽວນີ້ນະ ມັນໂອນໃຫ້ກັນໄດ້ ໄດ້ແລ້ວ. ເຂົາເຈົ້າໂອນຜ່ານ BCL ວັນມາແລ້ວ. ອາຄຳແກ້ວ ອາຄຳແກ້ວ. ໂອ້ຍ ຊິໄປຮ້ອງຊື່ລາວເຮັດຫຍັງເກາະ? ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນາຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ ໄວເທີນິງ ເຟຣຊ ຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ອາຄຳແກ້ວມາ. ຮະ? ອາຄຳແກ້ວມາ. ເອົາແຂ້ວອອກມາອີກ ເອົາແຂ້ວອອກມາອີກ. ເອົາລະ ພໍແລ້ວ. ອຸ້ຍ ຕື່ນເຕັ້ນອີ່ຫຼີເດນີ້. ອຸ້ຍ ເປັນຫຍັງມາບໍ່ໄດ້ຫວາ? ໂອ້ຍ ມາໄດ້. ເອົ້າ ເຊີນອາຄຳແກ້ວນັ່ງເດຊັ້ນ. ອຸ້ຍ ນັ່ງ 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 ນັ່ງ. ແປກໃຈນະເອີຍ ມື້ນີ້ເອື້ອຍຄືຫອບສັງຂານມາຮອດນີ້ໄດ້. ປົກກະຕິບໍ່ເຫັນໜ້າຈັກເທື່ອເດ້ເນາະ ຈຸງຈິງ. ພວກເຮົາກໍເລີຍແບບຕົກໃຈຊີ້ນະ ແນວເດີ ຢູ່ດີກໍມາເນາະ ບໍ່ບອກກ່ອນຊິໄດ້ຕຽມນ້ຳຕຽມໃນ ຕຽມອາຫານການກິນມາຖ້າເນາະ ດົນໆໄດ້ມາຢາມເທື່ອໜຶ່ງ. ໂດຍ ກໍເລີຍບັງເອີນວຽກຢູ່ຮ້ານດຽວນີ້ກະ ມື້ນີ້ກະບໍ່ຄ່ອຍມີວຽກຫຼາຍ ກໍເລີຍແວະມາຫຼິ້ນນຳ. ໂອ້ ເພິ່ນກະຄິດຮອດຄິດຫຍັງກັນເນາະ ແປກເນາະ ໂລກເຮົາແບບຜິດກັນມາເປັນຊາດ ບາດຊິຖືກກັນ ໂອ້. ບອກແລ້ວເດ້ ຈຸງຈິງ ວ່າບໍ່ໄດ້ຜິດກັນ. ຫັ້ນແຫຼະ ດີກັນກໍດີແລ້ວ. ຮູ້ສຶກວ່າຈະຟິນກວ່າຄູ່ພະເອກນາງເອກເນາະ. ຄືຈັ່ງຊີ້ ມານີ້ບໍ່ແມ່ນຫຍັງ ມີເລື່ອງໃຫ້ຊ່ວຍ. ໂອ້ຍ ມີເລື່ອງຫຍັງໃຫ້ຊ່ວຍ ບອກມາໂລດ ເຕັມໃຈ. ກໍບໍ່ແມ່ນເລື່ອງຄົນອື່ນດອກ ເອື້ອຍລາວອຸກໃຈດຽວນີ້ຫັ້ນນະ. ໃຈເລື່ອງໃຜ? ດຽວນີ້ເຫັນນິວເຄຍກັບແສນດີຜິດກັນຕະຫຼອດ ບໍ່ຮູ້ຊິເຮັດຈັ່ງໃດ ບໍ່ເຂົ້າໃຈກັນ ເອື້ອຍກໍເລີຍມາຫາໂຕ ໂຕລຶ້ງເຄີຍກັບທັງສອງຄົນຫັ້ນນະ ເດັກນ້ອຍສອງໂຕຫັ້ນ ຢາກໃຫ້ໂຕຊ່ວຍດຽວນີ້ຫັ້ນນະ. ອຸ້ຍ ມັນຊິດີຫວາ ເຈົ້າກໍຮູ້ຢູ່ວ່າຂ້ອຍນະ ແບບບໍ່ມັກເລື່ອງຫຍຸ້ງເລື່ອງຂອງຄົນອື່ນ ແລ້ວກໍບໍ່ຄ່ອຍແບບໄດ້ຫຍຸ້ງເລື່ອງຂອງໃຜເລີຍ. ເອົາຈ້າເຈ້ ຕໍແຫຼ. ໝັ້ນໃຈຫຼາຍ ພາກູເຮັດຊົ່ວຕະຫຼອດ. ຈັ່ງໃດກໍເຈ້ມາກໍຊ່ວຍແດ່ ຊ່ວຍ ຄືຊິບໍ່ມີຜູ້ໃດຊ່ວຍໄດ້ລະ ອັນນີ້ຄິດຮອດຄິດເຖິງແຕ່ເຈ້ເມີຍນະ ທີ່ຈະຊ່ວຍເລື່ອງນີ້ໄດ້. ແມ່ນ ເຈ້ກໍຮູ້ທັງສອງຄົນ ຮູ້ຈັກສອງຝ່າຍເລີຍ. ມັນຊິດີຫວາຈຸງຈິງ? ອັນໃດ? ມັນຊິດີຢູ່ຫວາ? ເອົາຊີ້ຊັ້ນນະ ຄັນວ່າທັງສອງຄົນນີ້ມີມະຕິລົງມາແລ້ວວ່າເຈ້ເມີຍນະຊ່ອຍໄດ້ ເຈ້ກໍຊິຈັດໃຫ້. ແຕ່ບອກເລີຍເດີວ່າແບບເຈ້ເມີຍນີ້ນະ ຄັນບໍ່ທໍ່ນິວເຄຍກັບແສນດີນະ ເຈ້ບໍ່ເຮັດເດ້ ເພາະວ່າເຈ້ນະແບບບໍ່ໄດ້ຫຍຸ້ງເລື່ອງຂອງໃຜຈັກເທື່ອ ແບບເຮັດຊີ້ເຈ້ກໍຢ້ານບາບອີກຊີ້ນະ ມັນຈັ່ງໃດບຸເນາະ. ເນາະ ຈຸງຈິງເນາະ ປົກກະຕິເຮົາກໍແບບຢູ່ແບບມິດໆຄຽມໆຂອງເຮົາຊີ້ນະ. ຫູຮີ ແບບຊິໄປຫຍຸ້ງ. ໂອ້ ໂທຫາເຕື່ອຍ. ສະດີ ເຈ້ເມີຍໂທມາເລີຍນະ. ອາໂລເຈ້. ອັນແສນດີໄປແລ້ວຫວາ? ເອີ ແສນດີກໍຍັງຢູ່ນີ້ແຫຼະ ຈັກໜ້ອຍເພິ່ນລະຊິອອກໄປນະ ມີຫຍັງບໍ່ລະ? ເອີ ກ່ອນແສນດີໄປຫັ້ນນະ ບອກແສນດີແວະມາຫາເຈ້ແດ່ເດີ. ໂອເຄ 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 ດຽວຊິບອກໃຫ້ເດີ. ເທົ່ານີ້ລະ. ເລື່ອງຮອດມືອີເຈ້ລະ ບໍ່ພາດ. ເອີ ແສນດີ ພໍດີເຈ້ເມີຍໂທມາບອກວ່າ ກ່ອນໂຕຊິໄປສະໜາມບິນຫັ້ນນະ ລາວຢາກໃຫ້ໂຕໄປຫາຢູ່ຮ້ານແດ່. ເຮົາວ່າເຮົາບໍ່ໄດ້ມີວຽກຫຍັງກັບລາວເດ້ ຝາກໂຕໄປແທນແດ່ເດີ. ຄັນວ່າມີຫຍັງບໍ ຫຼືວ່າຈັ່ງໃດກໍໂທຫາເຮົາແດ່ ບໍ່ຊັ້ນກໍຝາກຂໍ້ຄວາມວັອດແອັບຫຍັງໄວ້ກໍໄດ້. ແຕ່ດຽວນີ້ນີ້ເຮົາຄິດວ່າເຮົາມີວຽກຕ້ອງໄປເຮັດໜ້ອຍໜຶ່ງເດີ. ໄປເຈີກັນຢູ່ເດີ່ນບິນ. ໂອເຄເນາະ. ເຈ້ເມີຍຢາກເຈີໂຕ ບໍ່ໄດ້ຢາກເຈີເຮົາ. ເອີ. ເອົ້າ ວ່າໄປຊ້ຳ. ແສນດີກະອອກຈາກບ້ານໄປລະ. ບາດນີ້ກະຄືຊິເຫຼືອແຕ່ບັກເຕື່ອຍຄົນດຽວແທ້ບາດນີ້ເນາະ. ລູກຊິເດີນທາງແລ້ວຫວາ? ໂດຍ. ກ່ອນທີ່ລູກຈະເດີນທາງ, ແມ່ມີເລື່ອງທີ່ຈະລົມກັບລູກ. ເຮີ້ຍ ເຕື່ອຍ, ໂຕວ່າຮູບນີ້ຄຸ້ນໆບໍ່? ເອີ ກະນ້ຳທີ່ບອກວ່າເປັນແຟນເກົ່າໂຕນັ້ນ ໂຕວ່າຄົນນີ້ນະ? ບໍ່ ໝາຍເຖິງຜູ້ຊາຍນີ້ນະ. ອໍ ຜູ້ຊາຍຄົນນີ້. ເອີ ເຮົາຄຸ້ນໆເລີຍ ໄອ້ໝໍນີ້ ອັນບັກໜ້າຕາຍໆນີ້. ເຮົາໝັ້ນໃຈເລີຍວ່າເຮົາເຄີຍເຈີມັນຢູ່ບ່ອນໃດບ່ອນໜຶ່ງຢູ່ໃນປະເທດລາວນີ້ແຫຼະ. ເຄຍ ແສນດີ ຂໍລົມນຳແດ່ໄດ້ບໍ່? ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ມັນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ.